ໂອ້ ຊິຂໍເລືອກເປັດພຸ້ນລະ. ຢູ່ນັ້ນລຸງຊື້ໄປກິນ. ອີ່ມແລ້ວບໍ່ ກິນເຂົ້ານະ? ຊິໄປໃສບໍ່ນີ້? ແມ່ຊິໄປຫາເຂົ້າວຽກ. ຫາງຈ່າງນີ້ແມ່ນເຂົ້າໜຽວ ຫາງຈິແລ້ວເຂົ້າຈ້າວ. ໂອ້ ເອົາ ໂອ້ ເອົາ ຫາງ ອັນຊີນຢູ່ບ່ອນນີ້ເລີຍ ທະເລໝອກແຫ່ງພູຜາ. ໂອ້ ໂອ້ ແຕກຮອດພີ້ເລີຍ ປາໂທ້ ນີ້ ໄປເສຍຫຍ້າຕໍ່. ເອົາ ກໍໄດ້ ຝົນຕົກຄືໄປຊັ້ນນະ ໄປກໍບໍ່ແລ້ວ. ຊິໄປເສຍຫຍ້າເຂົ້າຊ່ອຍນ້ອງມັນກັບແມ່ກັບຫຍັງກ່ອນ ໃຫ້ແລ້ວແລ້ວຈັ່ງໜີເຮົານະ ຄັນບໍ່ແລ້ວບໍ່ໜີເດ້. ໄປກ່ອນ ມັນໄດ້ເວລາເມືອແລ້ວ ໄປກ່ອນ. ສະບາຍດີ. ຈັ່ງໃດ ຫຼັບມື້ຄືນນີ້? ໂອ້ ຫຼັບຝັນດີຂະໜາດເລີຍ. ຮະ? ນອນຍາມໃດກໍຫຼັບຍາມນັ້ນ. ຕື່ນ ຄັນຢູ່ບ້ານນີ້ ຕື່ນມານີ້ ຈັບໂທລະສັບຂຶ້ນມາຫຼິ້ນນີ້ກະ ມັນກະຊິນອນບໍ່ຫຼັບອີກເລີຍ. ແຕ່ຖ້າຢູ່ນີ້ນີ້ ຕື່ນຂຶ້ນມາຈັບໂທລະສັບມາຫຼິ້ນບໍ່ໄດ້ ເພາະວ່າຫຍັງ? ເພາະວ່າມັນຕ້ອງປະຢັດແບັດໄວ້ ແລ້ວກະສັນຍານບໍ່ມີ ມັນບໍ່ມີຫຍັງໃຫ້ຫຼິ້ນ ກະເລີຍ ເປັນຈັ່ງໃດ? ມີເວລານອນຫຼາຍຂຶ້ນ. ບັນຍາກາດ ອາກາດ ບັນຍາກາດກາງຄືນນີ້ໜາວສຸດຍອດ ນອນ ບໍ່ຢາກຕື່ນເລີຍເນາະ. ອາກາດເຢັນ ນອນບໍ່ຢາກຕື່ນເລີຍ ຕື່ນລຳຫຼັງໝູ່ ຕື່ນ 6 ໂມງ. ມື້ຄືນນີ້ເຮົານອນຈັກໂມງ? 12 ໂມງ ມັນກໍບໍ່ໄດ້ເບິ່ງ ບໍ່ຮອດ ນອນປະມານ 10 ໂມງປາຍ ປະມານ 9 ໂມງປາຍ 9 ໂມງປາຍ ເຮົາອັນນີ້ຂຶ້ນໄປໄດ້ອາບນ້ຳຫຍັງ ປະມານ 10 ໂມງປາຍ 11 ໂມງ ປະມານ ສະແດງວ່າໄດ້ນອນຄົບ 8 ຊົ່ວໂມງແລ້ວຊະຂ້ອຍ. 8 ຢູ່ ຄົບຢູ່. ໄປທາງນັ້ນ ປ້າ ໝອກ ໝອກອອກມາປານຍາມໜາວເລີຍ. ເຈົ້າໄປຮອດໃສ? ໄປຮອດໝູ່ບ້ານສາມຫຼັງພຸ້ນນະ. ໂອ້ ຍາວໆ ເຂົ້າພຸ້ນບໍ່? ແມ່ນ. ຂຶ້ນໄປເທິງພຸ້ນບໍ່? ບໍ່ໄດ້ຂຶ້ນ. ເອີ ໝູ່ບ້ານສາມຫຼັງຢູ່ນີ້ນີ້. ແມ່ນ. ລຸ່ມນີ້ນະ. ອັນນີ້ກຳລັງມາເດ້ ໝອກກຳລັງໄຫຼມາເດ້ນີ້. ແມ່ນ. ປານຍາມໜາວອາກາດ ປານຍາມໜາວນີ້ ຝົນໜ້າຈະເຊົາຕົກຢູ່ ປະມານ 10 ໂມງ 11 ໂມງນີ້. ແມ່ນບໍ່? ເບິ່ງແລ້ວບໍ່? ເບິ່ງແລ້ວ. ມາ ເຂົ້າມາໃນເຮືອນກ່ອນ. ໂອ້ໂຫ. ໂອ້ ບັນຍາກາດ. ຫຼັບດີຄັກຢູ່ພີ້ເນາະ ອາກາດເຢັນເນາະ. ແມ່ນ ນອນຫຼັບ ອັນ ຈຸດພັກຜ່ອນທີ່ແທ້ຈິງແລ້ວເນາະ. ມັນມີມົນສະເໜ່. ພຸດໂຕບອກວ່າເມືອບ້ານ ເມືອພັກຜ່ອນນະ ໄປມາເມືອບ້ານບໍ່ໄດ້ພັກຜ່ອນ. ນີ້ແຫຼະເຂົາວ່າມົນສະເໜ່ຈອມດອຍ. ເພາະວ່າເມືອບ້ານແລ້ວມັນນອນບໍ່ໄດ້ ນອນບໍ່ຫຼັບ ນອນໜ້ອຍ ເອົາໄປມາແລ້ວຢູ່ພີ້ເປັນສະຖານທີ່ພັກຜ່ອນທີ່ແທ້ຈິງ. ໂອ້ ຄັນຝົນບໍ່ຕົກ ແດດບໍ່ອອກນີ້ ຊິໄດ້ມາຢາມຕະຫຼອດເດ້ນີ້ນະ. ຊິໄດ້ຊວນບ່າວເພີນມານອນດື່ມດ່ຳກັບບັນຍາກາດແບບນີ້ແຫຼະ. ຄັກຫຼາຍ. ຄັກ ຄັກ ຄັກ. ເອົາເພີນວາງບໍ່ຊິ ໄປຕັ້ງແຄມຢູ່ພຸ້ນບໍ່ຊິ ໜ້າຈະໂອເຄເລີຍ. ຢູ່ແຖວນີ້ຕະຫຼອດ. ຢູ່ແຖວນີ້ກໍສາມາດຂຶ້ນໄປບ້ານເທິງນີ້ອີກ ລົງໄປລຸ່ມມັນອີກເນາະ. ຍາມໜາວໄປອັນບ້ານເຜົ່າມົ້ງເຮົາຄັກ ແຄມຜາເນາະ. ແມ່ນ ເອົາ ຊ່ວງປາຍຝົນນະ ເອົາອັນເຕັນໄປກາງເນາະ. ຂອງຂ້ອຍເຂົາໄກ່ຕອນມາ ຕອນມາເຂົາຕາຍໝົດ ລ້ຽງໄປລ້ຽງມາເຂົາຕາຍ. ບໍ່ ມັນຕາຍຫາດດິ ຕອນມັນຕາຍນີ້ ຕອນມາບາງໂຕ ມັນບໍ່ຮອດມືກໍຕາຍ ບາງໂຕ ມັນຕິດໃສ່ກ່ອນລະບໍ່ຄັນເນາະ ຄັນຢູ່ ແຕ່ມັນຄັນບໍ່ຄືໃສ່ອັນທີ່ວ່າ ທຳອິດລະ ຕອນທີ່ວ່າ ກວດເຮືອນ ເຮົາຫ້າວ ເຮົາຫ້າວຈະເຊີນໄປແມ່ໄລ່ ວ່າຊັ້ນລະ ກວດເຮືອນນະ ຄືຮູ້ຢູ່ລະບໍ່ ຄືບໍ່ຄັນ ຄືກັນບໍ່ກ້າ ບໍ່ຫຍັງ ອ້າຍວ່າເປັນແນວນີ້ ໃກ້ແບບນີ້ ອ້າຍວ່າ ງຽບໆ ຢູ່ຄືໃກ້ແບບນີ້ ຕາມທີ່ອ້າຍວ່ານີ້ ໄກ່ກໍປິດໄປເລີຍ. ອັນນີ້ແມ່ນຕົ້ມນ້ຳ ກິນນ້ຳຊາ ລວກໝີ່ ເປັດກໍຄັກ ເປັດມັນໄດ້ກິນເລືອດແປງ ປີ້ງກໍຄັກເນາະ ປະເພດປີ້ງນີ້ສູ້ເປັດບໍ່ໄດ້ ປະເພດປີ້ງນີ້ ປີ້ງເປັດ ເອົາມານັ່ງ ປີ້ງເລືອດແປງ ປະເພດຕົ້ມນະ ໄກ່ແຊບ ຕົ້ມ ຢາກເກັບບັນຍາກາດແບບນີ້ໄວ້ຫຼາຍໆ ຖ້າມີມາເລືອກກໍຊິຂໍເລືອກເປັດພຸ້ນລະ. ອັນສີ່ຫ້າຕອນນີ້ແຫຼະ. ຂ້ອຍກໍບໍ່ເຄີຍຊື້ຈັກບາດ ແຕ່ອັນອີນາງລຸງຊື້ໄປກິນເນາະ ໄດ້ປະມານສີ່ຫ້າຕອນນີ້ແຫຼະ. ອັນນີ້ສາລີເຂົາເຈົ້າເອົາໄວ້ເຮັດແນວ ອັນນີ້ນະ. ກິນແບກນະ ກິນໄດ້ຂ້າງໃນ ແມ່ນບໍ່? ແມ່ນ. ໂຕນີ້ແມ່ນສາລີ ສາລີກິນ ສາລີຫອມນີ້ເຂົາຮ້ອງນະ. ສາລີກິນ ກິນໄປກິນມາບັດແນມໄປເຫັນໂຕແດງ ສາລີຫວານເນາະເຂົາຮ້ອງເນາະ. ປີຕໍ່ປີ ຄົນກໍເອົາມາລ້ຽງ ເອົາມາຮັກໄວ້ຮະ. ປູກແລ້ວຕ້ອງເກັບເຊື້ອຊະນີ້ໄວ້ ເພື່ອປີໜ້າແບບບໍ່ໄດ້ຊື້ເຊື້ອຕື່ມນະ ແລ້ວກໍປູກເລີຍ. ປູກພໍໜ້າເຊົາຢູ່ ຫາກິວເດ້ໂຕນັ້ນ. ມອດບໍ່ກິນບໍ່ເຫັດໂຕນີ້ນະ? ອ້າວ ກິນຢູ່ ກິນຢູ່ ຮອດເວລາປູກມັນໃຈເອົາ. ໂອ້ ຮອດເວລາປູກແລ້ວໃຈເອົາເນາະ. ຈຸງຫຼາຍໆຊະນີ້ລະ ຮອດເວລາປູກມັນໃຈມັນ ອັນໃດບໍ່ເປັນມອດເນາະ ເຈາະກິນ ມີຄົນຢູ່ ມີຜູ້ດັງໄຟ. ຊຸມພໍເຫັດໜູແລ່ນຂຶ້ນຫຼັງຄານີ້ ມັນຈະມາກິນອັນນີ້ນີ້ເນາະ. ມາເປີດອອດກິນນະ ຜູ້ຍັງກໍມີແວ ມີຢ່າງແວ ບໍ່ຢາກມັນ ບໍ່ມັກມັນ ຖ້າມັນບໍ່ແຊບລະ ມັນຄົນ ຂອງເຮົາຫັ້ນຕອນມາ ເຮົາຫາຮຽນຕອນມາ ມັນມັນປານໃດລະ. ພໍດີແຊບບໍ່? ມັນຕຸ້ຍເນາະ ມັນຕຸ້ຍແລ້ວມັນມັນເນາະ. ມີຕາຍຢ່າງດຽວ ມີໂດນປະສົບການຮຽບຮ້ອຍແລ້ວ. ມື້ຄືນນີ້ທີມງານນອນ ຜ່າຕັດ ນອນລຽງກັນ. ມື້ຄືນນີ້ຜູ້ໃດໂກນເດ້? ບອກຄິງໂກນບໍ່? ໂກນຄືກັນ ໂກນເນີ ໂກນແຮງບໍ່? ບໍ່ໄດ້ ບໍ່ແຮງປານໃດເນາະ ໂຕກໍຮູ້ເມື່ອຍຢູ່ນະ. ບໍ່ໄດ້ຍິນ ໄດ້ຍິນສຽງໂກນ ຈັ່ງອາຍຜູ້ໃດໂກນ. ໂກນບໍ່ແຮງປານໃດ ໂກນຢູ່ ແຕ່ວ່າ ວ່າຫຼົງຫຼັບ ມາເອງໂກນແລ້ວບໍ່ວ່າ ເວົ້າເພິ່ນຊິຢາກໄລ່ແລ້ວວ່າ. ອັນນີ້ ໝຸນໄປໝຸນມາຢູ່. ຂ້ອຍນີ້ແຫຼະແຮງຊິໂກນດັງ. ບໍ່ໂກນຕິ ຄົນຈ່ອຍບໍ່ໂກນບໍ່? ນ້ອງສອງຄົນນັ້ນແຫຼະຜູ້ໃດໂກນ? ຮະ ມັນໂກນບໍ່? ສ່ວນຫຼາຍເຮົາຄົນນອນໂກນ ສ່ວນຫຼາຍ ນ້ອງໄດ້ໂກນບໍ່? ໂກນເດ້ ຄັນບໍ່ປະ ອ້າວ ນ້ອງຮັກວ່າ ບັດໜ້າກໍເອົາຜ້າປິດປາກໃສ່. ນ້ອງຮັກວ່າມັນໂກນ ໃສ່ຜ້າປິດປາກວະ. ນ້ອງວ່າເຈົ້າໂກນ. ແຕ່ມາແຕ່ໄຫ້ລະ ຍອດລຸງແຕ່ຢາມຢູ່ທົ່ວປາງ ໄຫ້ແຕ່ໄຫ້ມັນໂກນ. ຕຳໝາກຖົ່ວເຮົາລະບໍ່ມາຕຳເນາະ. ແມ່ນ. ເອີ ວ່າຕອນເຊົ້ານີ້ຕຳບໍ່ແຊບ ຕອນເຊົ້ານີ້ກິນເຂົ້າດິບມັນບໍ່ແຊບ ມັນຕຳກໍໄດ້. ໂອ້ ຕອນສວຍ ສວຍພຸ້ນເດ້ ເຮົາຈັ່ງໄດ້ກັບນະ 1 ໂມງພຸ້ນເດ້ ເຮົາຈັ່ງໄດ້ກັບ. ຈັກແຫຼະ ຂ້ອຍຊິຢູ່ນຳເຈົ້າຮອດຫຼືບໍ່? ເອົ້າ ຍັງອີກວ່ານັ້ນ ໄກໆນີ້ເນາະ. ຢາກໄປແລ້ວເດ້. ປ້າ ຝົນຕົກເທົ່ານີ້ອີໄປໄດ້. ເອົາ ໃຈຢູ່ພຸ້ນແລ້ວຈະວ່າ ຢາກບືນໄປແລ້ວເດ້. ໂອ້ ບືນເລີຍ ໃຫ້ຫ້າມລົດນີ້. ມັນຈຸດສຳຄັນຊິມີຢູ່ສອງບ່ອນ ສາມ ສາມບໍ່ເຈົ້າວ່າ? ໜຶ່ງລະແມ່ນຫຼົງພູນີ້. ໂອ້ຍ ຫຼົງພູນີ້ຂ້ອຍບໍ່ໄດ້ຍາກຢູ່ ຫຼົງພູນີ້ຂ້ອຍບໍ່ປານໃດຂ້ອຍ. ໂອ້ ແຕ່ ຂ້ອຍຕ້ອງໄປໜັກຢູ່ທາງອັນຫ້ວຍດົກ ຂ້າມຫ້ວຍໄປພຸ້ນ. ຕ້ອງລະວັງເລີຍເດ້. ແຕ່ບ່ອນເຂົາອັນ ຢູ່ນີ້ນີ້ເຮົາຄ່ອຍໆໄຫຼໃສ່ເລກໜຶ່ງ ຄ່ອຍໆໄຫຼ ປ່ອຍ ປ່ອຍໄຫຼລົງໄປໄດ້ຢູ່. ເບກໜ້າເບກຫຼັງຊ່ອຍກັນໄປ ລົດເຮົາບໍ່ໄດ້ໜັກເດ້ ມີແຕ່ເຮົາຄົນດຽວເດ້. ເອົາໄດ້ເອົາ ໂລຫຍັງ ຄືເຮົາຊື້ເປັນ ໂລເຊັງ. ເອີ ສາມເຊັງ ໂລເຊັງ ລຸງຊູກະຊູເຊັງຫັ້ນບະ? ແມ່ນ. ເອີ ລຸງຊູ ຊູເຊັງ ຊູຫຍັງເນາະ ຄືວ່າໃນຕາມທາງ. ແລ້ວອັນ ແລ້ວພໍ່ນ້ອງໝັ້ນແຕ່ຊື່ຫຍັງ? ລາຍເຊັງແຕ່ ລາຍເຊັງ. ເອີ ອ້າຍນ້ອງກັນຫວາ? ລູກເຮົາ ກໍຈະເປັນພີ່ນ້ອງກັນ. ອໍ ມານັ່ງຖ້າລະ. ເຮົາແຕ່ເຮົາ ໝູ່ ຄັນວ່າເຮົາແຕ່ເຮົາອີ່ ລ້ຽງແຕ່ຮອດປີໃໝ່ ບໍ່ມີໝູ່ ຄືເຈົ້າບໍ່ໄດ້ລ້ຽງໝູລາດເນາະ. ບໍ່ ໝູ່ພັນກໍໄດ້ ແຕ່ເຮົາກໍຖ້າເຮົາຮອດປີໃໝ່ ເຮົາອີ່ລ້ຽງປີນີ້ ຖ້າມັນບໍ່ລ້ອນນະ ປີໜຶ່ງສອງໂຕ ສອງໂຕມັນບໍ່ລ້ອນເນາະ ໄດ້ຕົວເອງບັດນີ້ ລ້ຽງຜີນະ. ປີໜຶ່ງສອງໂຕ. ຄັນວ່າມີກໍສອງໂຕປີໜຶ່ງ. ນັ້ນແຫຼະ ອັນຄົນມົ້ງເຂົາເຈົ້າຄຸຍ ເຂົາເຈົ້າວ່າ ແບບຂອງເຮົານີ້ ແບບເດືອນນີ້ນີ້ ຄືຂອງລາວຫັ້ນ ເຂົາວ່າເດືອນ 5 ຫັ້ນນະ ແບບປີໃໝ່ເດືອນ 5 ຫັ້ນນະ ຂອງລາວເດືອນ 5 ລ້ຽງຜີນະ 17 17 ເນາະ. ເຮັບ ລົງບັງກົງນີ້ຫວາ? ແມ່ນວັນທີ 8 ໂອ້ ວັນທີ 9 ອີກຫວາ? ນ້ອງກໍເຮັດ ວັນທີ 9 ນ້ອງກໍເຮັດເປັນຫວາ? 9 10 11 ຕ້ອງມີອາຈານບໍ່? ເຂົາຮ້ອງວ່າຫຍັງ? ລົງບັງກົງຊິຄືກັນຫວາ? ແມ່ນ ມັນງົງ 9 10 ລົງບັງກົງ ເຂົ້າໂມງ ລົງບັງກົງ ກໍໄດ້ຍິນພໍ່ເວົ້າເລີຍນະ ເຮັດທີ່ ອັນມຽນນີ້ບໍ່ແມ່ນລົງບັງກົງຕິ? ມື້ນັ້ນໃນມື້ນັ້ນຂອງ ເຂົາຮ້ອງວ່າຫຍັງ? ລົງບັງກົງ ເຂົາຕີກອງຕຶງ ຕຶງ ຕຶງ ບໍ່ແມ່ນລົງບັງກົງນີ້ ບໍ່ໄດ້ຕີກອງຕີຫຍັງຫວາ? ຕີກອງນຳ ຕີກອງ ມີແຕ່ເຮົາເຮັດຮີດຄອງ ຄືຄົນຕາຍກັບເຮົາ ທ່ານບຸນຫັ້ນໄດ້ຕີ. ອໍ ແບບວ່າເຮົາລ້ຽງທຳມະດານີ້ບໍ່ຕີກອງ. ໂອ້ ບ່າວເພີນເຄີຍເຂົ້າຮ່ວມແລ້ວບໍ່? ເຄີຍເຫັນຢູ່ ເຄີຍເຫັນຢູ່ເນາະ. ພິທີກຳຍາວບໍ່? 3-4 ມື້ບາງບ່ອນ. ເອົ້າ ຍັງອີກດົນເດ້ນະ. ບໍ່ ເພິ່ນວ່າເຮົາເຮັດຮີດຄອງເຂົາຜູ້ຕາຍແທ້ 3-4 ມື້. ບໍ່ ເຮັດ ແຕ່ວ່າເຮົາລ້ຽງທຳມະດາ ລ້ຽງນີ້ນະ ທຳມະດານີ້ມື້ໜຶ່ງແລ້ວ ມື້ໜຶ່ງແລ້ວ. ທີ່ຈິງແລ້ວບໍ່ຮອດມື້ໜຶ່ງ ແຕ່ວ່າເຮົາກໍກິນລ້ຽງລວມກັນເປັນມື້ໜຶ່ງແລ້ວ. ໂອ້ ດີເລີຍ. ຮະ? ເຈາະເລິກເລີຍເດ້ ຄັນໄປເວົ້າເລື່ອງອັນເຮັດຮີດເຮັດຫຍັງນີ້ ເຮັດທານເຮັດຫຍັງນີ້ນະ. ມີຫຼາຍຮີດເດ້ ເຂົ້າມ້ຽນນະ ຫຼາຍຢ່າງເດ້ ຫຼາຍຢ່າງສົມມຸດ. ທຸກຄົນ ຕອນນີ້ຮອດເວລາກິນເຂົ້າແລ້ວ. ມື້ນີ້ຖືວ່າລົມກັບບ່າວເພີນດີໆກ່ອນ. ບ່າວເພີນຕ້ອງຊິຊວນບ່າວເພີນນອນຕື່ມຄືນໜຶ່ງ ແລ້ວມື້ອື່ນແດດອອກແລ້ວຈັ່ງຊິກັບ ເພາະວ່າມັນກະຫົນທາງຍາກເດ້ທຸກຄົນ. ກະຄິດເຫັນໃຈຢູ່ ແຕ່ຢ້ານຊິໄປບໍ່ລອດຫັ້ນນະ. ຊິລົມບ່າວເພີນດີໆກ່ອນ ເບິ່ງຕົວຈິງເນາະ. ຮະ? ເບິ່ງຟ້າເບິ່ງແດດໜ້ອຍໜຶ່ງກ່ອນເຮົາເນາະ. ເອີ ເຈົ້າກໍເມືອລະ. ຮະ? ເນາະ ຍັງເມືອສຸດໃຈເລີຍ. ມັນເດ້ ບໍ່ເມືອຕິ? ຈັກມື້ກໍເມືອເຈົ້ານະ? ຮະ? ເມືອແຕ່ວຽກແລ້ວກ່ອນ. ມື້ໃດວຽກແລ້ວ? ຖອດຂາຍາວອອກແລ້ວນຸ່ງຂາສັ້ນ. ເຮົາແຕ່ເມືອໄດ້ຕີນເປົ່າ ມື້ໃດກໍໄດ້ຕີນເປົ່າ. ຍ່າງກັບເລີຍຫວາ? ໂອ້ ຢາກຍ່າງກັບນຳເດ້. ຍ່າງກັບບໍ່ເຮົາ? ຮະ? ຮະ? ໄຫວບໍ່ເຕີ? ໄຫວ. ມັນອັນນັ້ນ ຄັນຍ່າງໄປເລື້ອຍໆກໍໄດ້ຢູ່. ມັນ ນ້ອງຈຽວຈະກິນຫາງຈາງ ຫາງຈີບະ. ຫາງຈີ ແມ່ນຫຍັງຫາງຈີ? ຫາງຈີເຂົ້າເຈົ້າ. ໂອ້ ຫາງຈາງກັບເຂົ້າ. ອັນນີ້ຫາງຈາງ ອັນນີ້ເຂົ້າໜຽວ ອັນນີ້. ໂອ້ ຫາງຈາງນີ້ແມ່ນເຂົ້າໜຽວ ຫາງຈີແລ້ວເຂົ້າເຈົ້າ. ໂອ້ ເຂົ້າເຈົ້າ. ຄັນພາສາມົ້ງລະ ໝໍ້ຈົວ ໝໍ້ຈົວລະເຂົ້າເຈົ້າເນາະ. ໝໍ້ຈົວ ໝໍ້ເບົາລະເຂົ້າໜຽວ. ໂອ້ ຫາງຈາງເຂົ້າເຈົ້າ ຫາງຈີເຂົ້າໜຽວ. ໂດຍ. ໂອ້ ເອົ້າ ຫາງຈີເຂົ້າເຈົ້າບໍ່? ຫາງຈາງລະເຂົ້າໜຽວ. ນີ້ຈະໄປອີ່ມແຕ່ນາງອີ່ມບໍ່ຫັ້ນເຈ້ ຢາກປວດທ້ອງ. ຈາງຈາງເຂົ້າໄດ້ຍາວຫຍັນແຕ່ຫາອີ່ມນະ. ຫາອົງກອນຈະໄປຫາອີ່ມນະ. ບັນຍາກາດຕອນເຊົ້າໆ ກິນເຂົ້າເຊົ້າ. ເພີນດີເນາະ ຢູ່ນີ້ເນາະ. ປີຂ້ອຍມາທຳອິດຫັ້ນ ເຂົາເຈົ້າຢູ່ຫຼາຍຄົນເດ້ເນາະ. ພໍ່ເຖົ້ານີ້ກໍຢູ່ ນີ້ກໍຢູ່ ນີ້ກໍຢູ່ ຢູ່ກັບບ້ານ ຫັ້ນກໍຢູ່. ກາງຕື່ນເຊົ້າມານີ້ ໄກ່ຂັນນອງແຊວໆ ບໍ່ຕື່ນກໍຕ້ອງຕື່ນລະ ມັນຢາກໄລ່ໄກ່. ໄກ່ຫຼາຍ ເປັດໄກ່ຫຼາຍ. ຕາມຕົ້ນໄມ້ຕົ້ນອັນນີ້ນີ້ ຕົ້ນໝາກຕະກົບນີ້ ງ່ອຍໂປດໆຢູ່ເນາະ ເພິ່ນໂຕນະ. ໂອ້ ອອນຊອນສຽງໄກ່ຂັນ. ມັນຂັນແຕ່ລະເທື່ອນີ້ຕ້ອງຮູ້ເມືອຕ້ອງຕື່ນລະ. ໄກ່ຫຼາຍ ແຕ່ດຽວນີ້ເລີ່ມຫາຍໄປຫາຍໄປແລ້ວ. ຂຸດຍ້າຍໜີເນາະ. ທີນີ້ມີແຕ່ອັນໄກ່ເກົ້າຕັ້ງເລີຍຫຼາຍ. ໄກ່ໃຜເກາະ? ປາຕັ້ງ ເກົ້າຕັ້ງ. ຄົນກໍບໍ່ຢູ່ ມີແຕ່ໄກ່ຢູ່ ໄກ່ເກົ້າຕັ້ງໄປ. ນະ ນະ ໄກ່ເກົ້າຕັ້ງອະ ອີຫຼ້າຕຸ້ຍແມ່ຍາ. ໄກ່ເກົ້າຕັ້ງ ເຂົາເຈົ້າລ້ຽງແຕ່ໄກ່ຈົນຈູນອັນນີ້ເນາະ. ເປັນໄກ່ຕ້ອນ ໄກ່ບໍ່ມີຫາງນີ້ເນາະ. ໄກ່ຍັງນ້ອຍນີ້ ເສືອໃຫຍ່ນີ້ເນາະ. ເສືອໃຫຍ່ ໄກ່ບໍ່ມີຫາງ. ໄກ່ບໍ່ມີຫາງ ມັນກໍເປັນໄກ່ເສືອໃຫຍ່ ຄັນໄປຕອນແຮງອ້ວນແຮງໃຫຍ່. ແຊບບໍ່? ມັນໃຫຍ່ແລ້ວ ສະມາຕອນບໍ່ໄດ້ກໍ ໃຫຍ່ໄດ້ນີ້ຕອນບໍ່ໄດ້. ເພິ່ນ ດຽວອ້າຍຍັງກິນ ມັນບໍ່ເຖິງນະ. ເມນູເສັ້ນເນາະ. ສະແດງວ່ານ້ອງນີ້ມັກກິນປະເພດເສັ້ນເນາະ. ເຂົ້າປຸ້ນເປັນໝີ່ເປັນເຝີນີ້ເນາະ. ເອົາ ແຕ່ວ່າມື້ວານນີ້ແມ່ນຊິນດາດກັບເສສວນເພິ່ນວ່ານະ. ວ່າຢູ່ຫຍັງກໍຍັງຢູ່ນະ ອີຫຍັງກໍຍັງຢູ່ນະ. ເອີ ນີ້ດົນໆໄດ້ກິນເທື່ອໜຶ່ງ ໄປກິນ ແຕ່ວ່າລືມເຄື່ອງປຸງ ເຄື່ອງປຸງແນວໃດ ຕອນໄປນຳເຄີຍນີ້ ບອກເອື້ອຍຟາມແນວໃດ ຊິປຸງໃຫ້ໄດ້ບໍ່? ປຸງໄດ້ນີ້ ມີແຕ່ເອື້ອຍຟາມປຸງໃຫ້ກິນ. ດົນໆກິນເທື່ອໜຶ່ງເນາະ. ແມ່ນ. ຈົນບໍ່ຮູ້ວ່າຕ້ອງ ບໍ່ຮູ້ວິທີປຸງວະ. ກິນແຕ່ຕອນຍັງນ້ອຍ. ປີສອງປີໄດ້ກິນເທື່ອໜຶ່ງ ເພາະວ່າຈະໄດ້ກິນດຸ. ມາ ທາງສວນນະ ດຽວພວກນີ້ຊິກິນເຂົ້າກ່ອນບັດນີ້ ດຽວຊິບໍ່ມີແຮງຍົກລົດໄປນຳທາງກັບບ່າວເພີນ. ນີ້ຄັບ ກິນອີ່ມແດ່ເຄີຍ ຫຼືວ່າຊິໄປຢືມ? ບໍ່ມີແຮງ. ອໍ ຍັງອີກໄປຢາມກະແຕັບຢູ່ເດ້ເນາະ. ໂອເຄ ຮະ ດຽວກິນເຂົ້າກ່ອນ ດຽວໄປຢາມກະແຕັບ ແລ້ວຊິໄປເສຍຫຍ້າເຂົ້າຊ່ວຍນ້ອງມັນກັບແມ່ກັບຫຍັງກ່ອນ ໃຫ້ແລ້ວແລ້ວຈັ່ງໜີເຮົານະ. ຄັນບໍ່ແລ້ວບໍ່ໜີເດ້ ຕ້ອງເສຍຫຍ້າໃຫ້ມັນແລ້ວ. ໃຫ້ຊ່ວຍບໍ່ເນາະ? ໃຫ້ແລ້ວກ່ອນເນາະ ໃຫ້ແລ້ວແລ້ວພວກອ້າຍຈັ່ງໜີເດີ. ເອົາລະທຸກຄົນເນາະ ຖືວ່າບັນຍາກາດຕອນເຊົ້າໆ ຢູ່ທີ່ໝູ່ບ້ານຫ້ວຍເດື່ອເນາະ ຢູ່ກັບບ່າວເພີນ ແລ້ວກະນ້ອງເວີນໂຕເນາະ. ດຽວອີກຕື່ມບໍ່ເທົ່າໃດມື້ ນ້ອງເວີນໂຕເພິ່ນຊິສ້າງຊ່ອງຢູທູບທຸກຄົນ ດຽວຊິຝາກທຸກຄົນ FC ບ່າວຄິງໄປຝາກຕິດຕາມນ້ອງໄດ້ເນາະ. ແຕ່ຕອນນີ້ບໍ່ໄດ້ສ້າງເທື່ອ ເວົ້າໄວ້ກ່ອນ ເວົ້າໄວ້ກ່ອນເນາະ. ນ້ອງຈະເຮັດຢູ່ເນາະ. ໂຕນີ້ຍັງບໍ່ທັນມີໂທລະສັບເທື່ອເນາະ. ດຽວຈັກໜ້ອຍອີສ້າງເນາະ. ເພິ່ນລົມໆກັນຢູ່ກັບບ່າວເພີນແດ່ ບ່າວຄິງແດ່ວ່າ ນ້ອງເວີນໂຕນີ້ເພິ່ນຊິສ້າງຊ່ອງຢູທູບກ່ຽວກັບວິຖີຊີວິດປະຈຳວັນເນາະ ຂອງຊົນເຜົ່າອີວມຽນ ການເຮັດຮົ້ວເຮັດສວນ ການຢູ່ການກິນ ການໄປການມາຂອງບັນດາຊົນເຜົ່ານີ້ເນາະ. ເວົ້າເລື່ອງຮີດຄອງຊົນເຜົ່ານີ້ແຫຼະ ດຽວຮອດມື້ລະຊິໂປຣໂມດໃຫ້ຕື່ມ ຄັນຖ້າຫາກວ່າສ້າງເນາະ. ແລ້ວກະສຳລັບຄລິບວິດີໂອມື້ເຊົ້ານີ້ເນາະ ບັນຍາກາດຕອນເຊົ້າໆ ແລ້ວກະມາກິນເຂົ້າກັບຄອບຄົວຜູ້ສາວອີວມຽນ ກະຊິສ່ຳນີ້ທຸກຄົນ. ຈົບບັນຍາກາດປານນີ້ກ່ອນ ດຽວທາງບ່າວເພີນກັບບ່າວຄິງ ແລ້ວກະຊິລົມກັນເບິ່ງວ່າຊິຢູ່ຕໍ່ ຫຼືວ່າແນວໃດ ຊິລົມກັນລະອຽດກ່ອນ. ຄັນນະໃຈບ່າວຄິງນີ້ກະຢາກຢູ່ຕໍ່ຫັ້ນແຫຼະ ເພາະວ່າຝົນມັນຕົກບໍ່ເຊົາເດ້ເນາະ. ໃຫ້ແດດອອກດີໆກ່ອນ ທາງແຫ້ງກ່ອນ ແລ້ວຈັ່ງກັບ. ແລ້ວກະເບິ່ງຕົວຈິງກະບໍ່ວ່າບໍ່ຕາຍຕົວດອກທຸກຄົນເນາະ. ຕອນນີ້ກະນ້ອງ ໄປໃຈບ່າວເພີນແລ້ວ ຢູ່ບ້ານແລ້ວດຽວນີ້. ນ້ອງມັນກະອີ່ມແລ້ວບໍ່ ກິນເຂົ້ານະ? ຊິໄປໃສວະເນີ້ຍ? ແມ່ໄປຫັກສາລີ. ດຽວ ແມ່ຊິໄປຫັກສາລີ ນ້ອງກະອີ່ໄປນຳ. ເອົ້າ ນ້ອງອີ່ໄປໃສ? ນັ່ງຢູ່ນີ້ ນັ່ງຢູ່ນີ້ບໍ່ໄປໃສ? ໂອ້ ມີແຕ່ຊິໄປຫັກສາລີນຳແມ່ບໍ່ແມ່ນເນາະ? ນີ້ເປັນວິຖີຊີວິດປະຈຳວັນທຸກຄົນ. ອ້າຍກໍວ່າ ອ້າຍກໍຊິໄປຫັກນຳລາວ ໄປຫັກຊ່ອຍລາວ. ດຽວຊິໄປຢາມກະແຕັບ ໄປນຳບໍ່? ໄປຊັກເຄື່ອງ. ອໍ ສູງເທົ່າໃດນ້ອງນະ? 150 152 ສູງ 160 65. ອໍ ຢາມກະແຕັບນີ້ວ່າແນວໃດ? ໄປຢາມກະແຕັບ. ບໍ່ ພາສາອີວມຽນນະ. ກະແຕັບ ແຕ່ວ່າຢາມໜ້າຈະໄປ ບໍ່ຮູ້ຄືກັນ. ນ້ຳລົ້ນ. ເອົ້າ ຍັງຊ່າງເຮັດແທ້ຊັ້ນນະ. ຄືຢູ່ບໍ່? ຄືບໍ່? ເອົາມາ. ໂອ້ ຄິດວ່າມີແນວມາເປົ່າເນາະ ບໍ່ແມ່ນເນາະ ເຮັດເອົາເນາະ. ເຮັດເອົາ. ຕໍ່ໄດ້ເລີຍເດ້ນີ້. ຕໍ່ໄດ້ບໍ່? ຕໍ່ໄດ້ເລີຍ ສຽງຄືຂະໜາດ. ແລ້ວມັນຄັນຕອດຢູ່ໃນໄກ່ ອັນນົກຕໍ່ກັນນົກ. ໂອ້ ຄັນຢູ່ເດ້. ບ່າວເພີນນີ້ຊ່າງເຮັດນີ້ ໄປວິຖີປ່າໄດ້ຢູ່ນີ້. ມັນເຮັດສຽງນ້ອຍສຽງໃຫຍ່ໄດ້ເບິດເດ້. ເອີ ຊ່າງເຮັດເນາະ. ໃຫ້ລາວເຮັດເອົາ ຕູ້ໆໆເລີຍນະ. ສຽງໄກ່ບໍ່? ເຮັດໄດ້ຕິ. ໄດ້ ມັນບໍ່ເປັນໄປສະກົດ. ທຸກຄົນ ຕອນນີ້ຝົນນີ້ກໍຍັງຕົກບໍ່ທັນເຊົາເທື່ອເນາະ ເພາະວ່າທີມງານເຮົານີ້ຊິໄປ ບໍ່ໄດ້ເຕີມລົມ ມັນຢູ່ໃນ ຢາມກະແຕັບ ເປັນຕົວນັ້ນນະ ມັນເປັນຜ້າຄືຜ້າອັນຄັນກົດແມ່ນບໍ່? ຜ້າ ແລ້ວມີຕົວລຸ່ມເຂົາເຄືອບອັນດຳໆ ມັນອີກຕ່າງຫາກ. ຝົນຕົກແລ້ວກໍມີໝອກບາງໆ ໜາໆ ບອກໜາໆ ບໍ່ແມ່ນບາງໆ. ສູງປະມານນີ້ ແບບກັນນ້ຳຖ້ວມຫັ້ນນະ ເຂົ້າໃຈນະ ບໍ່ໃຫ້ນ້ຳຊຶມ. ແລ້ວກໍບັນຍາກາດ ຜູ້ສາວອີວມຽນສອງຄົນເພິ່ນຊັກເຄື່ອງ ຊັກເຄື່ອງຕາກຝົນ ບໍ່ແມ່ນຕາກແດດ. ໄປແລ້ວບໍ່? ຕາກຝົນ ຈັ່ງນັ້ນເຮົາຊິຈຽງມັນບໍ່? ມັນ ເນາະ ແຫ້ງແລ້ວເນາະ. ເອົາກໍໄດ້ ໄປ ໄປ ໄດ້ເວລາແລ້ວ. ຊິເອົາຫຍັງ? ເອົາໃບໄມ້. ອໍ ຊິເອົາໃບໄມ້ມາເປົ່າບໍ່? ໂອ້ ຕົວນີ້ ຕົວນີ້. ອ້າວ ໜູແທ້. ຝາກຜ້າເຊັດໜ້າເດີ ຢ້ານມັນປຽກ. ຝາກໃຫ້ຊັກເດ້ ບໍ່ ຢອກຊື່ໆ ຝາກໄວ້ນີ້ ມັນຍັງຫອມຢູ່. ຍັງວ່າມາຊັກເຄື່ອງຍາມຝົນຊັ້ນນະ ມັນກໍແຫ້ງຫາຍເນາະ ຮຽບຮ້ອຍ. ຢາມກະແຕັບກ່ອນ. ຝົນຕົກ. ຮະ? ໄດ້ແລ້ວ ໄດ້ແລ້ວ. ໂອ້ ມັນອອກມາຢູ່ເນາະຊັ້ນເນາະ. ຫຼັງແລກກໍຖືກເລີຍ. ໂອ້ ຈັບລົງໄປທາງເດີ ນີ້ເດ້. ໂອ້ ມາກິນສາລີພີ່ນ້ອງ. ໂອເຄ ໂອ້ ໝານຢູ່ເນາະ. ໝານ ຮະ ບໍ່ຢູ່. ຖືກແຕ່ບໍ່ຢູ່ຫວາ? ໂອ້ ລັ່ນແຕ່ບໍ່ ຄວາມໝາຍວ່າລັ່ນແຕ່ບໍ່ຢູ່ເນາະ. ໂອ້ ຕົວນີ້ກໍໄດ້ຕົວໜຶ່ງ ຕົວນັ້ນກໍໄດ້ຕົວໜຶ່ງ. ແຕ່ວ່າໄດ້. ຕົວນີ້ຢູ່ແຕ່ບໍ່ໄດ້. ໃສລະ? ຮະ ພຸ້ນຢູ່ເທິງພຸ້ນ. ອໍ ນີ້ແປ້ນຕັນເລີຍ. ຕົວນີ້ແມ່ນລັ່ນແຕ່ບໍ່ນັ້ນເດ້. ອັນນີ້ຮອຍມັນກັດ ອັນນີ້ບໍ່ໄດ້ໃສ່ ອັນນີ້ ບໍ່ໄດ້ໃສ່ເນາະ. ໃສ່ຢູ່ບໍ່? ໂອ້ ບົ່ງບອກເຖິງໜູຫຼາຍເດ້ນີ້ເນາະ ອ້າຍຄິງເນາະ. ຫຼາຍ ຫຼາຍ ຫຼາຍ. ອັນນີ້ໃສ່ສາມຫຼັງຖືກສອງໂຕຢູ່ນີ້. ຫຼາຍອີ່ຫຼີ. ຕົວນັ້ນຢູ່ບໍ່ຢູ່ ໂອ້ ຖືບໍ່ໄດ້ລະ. ໂຕບັກໃຫຍ່ ມີແຕ່ໂຕຜູ້ເນາະ ຫຳບັກໃຫຍ່ໆ. ໂອ້ ໃຫຍ່ກວ່າເຂົາ ໄດ້ຫຳ ຫຳໜູ ຫຳໜູ. ໂອ້ ປິດໝົດອອກ. ໄປ ໄປແລ້ວບໍ່? ໄອ້ຈັບດອກໄປ. ໂອ້ ວິຖີ ຊາວບ້ານພີ່ນ້ອງ. ໃສ່ສາມຫຼັງ ຖືກສອງ ໂຕໜຶ່ງກໍຖືກຢູ່ແຕ່ບໍ່ຢູ່ ມັນໜ້າຈະແມ່ນໂຕໃຫຍ່ນະ. ພີ່ນ້ອງ ບັນຍາກາດບ່ອນນີ້ຄືວິວງາມສຸດ. ຄວາມງາມ. ຄ່ອຍໄດ້ບ່າວເພີນ ມື່ນເດ້ ເກືອບແຕກ. ຍາມຝົນທຸກຄົນ. ອຸ້ຍ ນ້ອງຊາຍໄປກ່ອນພຸ້ນລະ. ບ່າວຄິງຍ່າງຕາມຫຼັງຢູ່. ທີ່ຍ່າງຕາມຫຼັງນີ້ແມ່ນຄອຍເກັບບັນຍາກາດເດ້ທຸກຄົນ. ໜູມັນຢູ່ປ່າໝາກສາລີ ເຫັນໜູ ໜູຫຼາຍ. ມັນເຄີຍກິນໝາກສາລີເດ້ ເລີຍໄປລວມຕົວກັບໝາກສາລີເບິດຫຼາຍ. ຢ້ານມັນລາກຢູ່ເດ້ນີ້ ກະແຕັບບໍ່ເຫັນ. ໂອ້ ແຕ່ມັນຊິເອົາໄປໃສເນາະ? ໜູພຸກຫຼອກວ່າ. ມັນຖືກໂຕໃຫຍ່ເດ້ນະ ມັນເອົາກະແຕັບໄປນຳເລີຍ ຫາກະແຕັບບໍ່ເຫັນເລີຍ. ຢູ່ທາງນີ້ ຢູ່ທາງນີ້ ເຮົາກໍມາເບິ່ງ. ໂອ້ ຄັກແທ້ເລີຍ. ວິວນີ້ ບໍ່ມີຄຳບັນຍາຍເລີຍ ຄວາມງາມ. ບັນຍາກາດທຳມະຊາດ ໝາກປ່າໝາກເດືອຍກັບປ່າມັນຕົ້ນ. ປ້າ ຄວາມງາມ ມັນຕົ້ນ ກັນສັ່ນບໍ່ດີປານໃດ ໂທລະສັບນີ້. ເຮົາຍັງໄປຢາມກະແຕັບຕໍ່ຢູ່ທຸກຄົນ. ມື້ວານນີ້ຄືມີ 23 ຫຼັງ. ໂອເຄ ທ່ານຜູ້ຊົມເນາະ ບ່າວຄິງ ບ່າວເພີນ ແລະ ນ້ອງຊາຍ ຊົນເຜົ່າອີວມຽນ ມາຢາມກະແຕັບໃນມື້ເຊົ້າທຸກຄົນ ໃນມື້ທີ່ຝົນຕົກຝົນຍ້ອຍ ແລ້ວພໍດີມາເຈີອັນຊີນຢູ່ບ່ອນນີ້ແຫຼະທຸກຄົນ ທະເລໝອກ ແຫ່ງພູຜາ ຈອມດອຍທຸກຄົນ. ດອຍນີ້ ປ້າ ສຸດຍອດເລີຍ ປານຍາມໜາວເລີຍທຸກຄົນ. ເປັນຍາມໜາວເລີຍ ນີ້ເປັນທະເລ ເປັນໝອກອາຍຂຶ້ນມາປົກຄຸມພູຜາ ມີສຽງນົກ ສຽງໜູ ແລ້ວກໍມີຕົ້ນເຂົ້າ ມີໄຮ່ເຂົ້າ ໄຮ່ສາລີ ໄຮ່ໝາກເດືອຍ ແລ້ວກໍໄຮ່ມັນຕົ້ນ ຟັງສຽງນົກຈິກໆຈໍແຈຢູ່ທາງພູຜາພຸ້ນ. ເປັນຫຍັງທີ່ສຸດຈະບັນລະຍາຍເລີຍທຸກຄົນ. ຄຳເວົ້າຂອງບ່າວຄິງທີ່ເວົ້າໄປນີ້ ມັນອາດຈະອະທິບາຍບໍ່ຖືກນະ ໃຫ້ພາບມັນບັນຍາຍເອງໃນຕົວຂອງມັນ ວ່າບ່ອນນີ້ຢາກວ່າສຸດໆເດ້ຕອນນີ້ ໃນທ່າມກາງທຳມະຊາດອັນແສນສວຍງາມ. ແລ້ວກໍບວກກັບຜູ້ຄົນຢູ່ໝູ່ບ້ານແຫ່ງນີ້ມີອັດທະຍາໄສດີ ໂດຍສະເພາະຊົນເຜົ່າອິວມຽນ ຜູ້ສາວອິວມຽນ ມາສຳຜັດວິຖີຊີວິດໜຶ່ງຄືນສອງວັນຢູ່ບ່ອນນີ້ທຸກຄົນ. ໂອ້ ໝານຢູ່ເນາະ. ສາມໂຕ ໄດ້ຫ້າຫົກໂຕແຫຼະ ແຕ່ວ່າເປັນໜູນ້ອຍ. ເປັນໜູນ້ອຍ. ໂດຍ ອີກຢ່າງໜູອັນນີ້ໂຕໜຶ່ງໃຫຍ່ຢູ່ ແຕ່ວ່າມົດກັດ ເລີຍເອົາຖິ້ມ. ອໍ ໜູນ້ອຍເອົາຖິ້ມບໍ່? ໂດຍ. ໜູຂີ້ ບໍ່ແມ່ນ ໜູອັນນ້ອຍໆຫະ. ແມ່ນ ໜູຂີ້. ອໍ. ສະຫຼຸບເຮົາໄດ້ສາມໂຕ. ໄດ້ສາມໂຕ ໝົດແລ້ວບໍ່? ແມ່ນແຫຼະ. ຍັງພີ້ຕິ? ເມື່ອກີ້ເບິ່ງ ເບິ່ງແລ້ວ. ໂດຍ. ໂອເຄ ໄປ ໄປ ໂອ້ ບໍ່ໃສ່ເກີບເລີຍແມ່ນບໍ່? ໃສ່ເກີບແລ້ວມື່ນ. ໂອ້ ເຕັມຖົງເລີຍພີ່ນ້ອງ. ໃສ່ເກີບບໍ່ໄດ້ແຫຼະ ໃສ່ເກີບແລ້ວລົ້ມແຫຼະ ຕ້ອງໄດ້ປະຕີນເປົ່າຊະນີ້. ມັນເປັນຫຍັງ? ລົດຕີລັງກາ ລົດລົ້ມ. ປາ ລົດບ່າວຄິງລົ້ມທຸກຄົນ. ລົດລົ້ມນີ້ວ່າແນວໃດ? ລົດລົ້ມນະ ລົດລົ້ມວ່າຊັ້ນໃດ? ເຈັກຂີ່ ເຈັກຂີ່ ລົ້ມລົດເດ້. ເອົ້າ ເຈັກຂີ່ ບໍ່ແມ່ນຈີເຄຍ ຈີເຄຍຫວາ? ຮະ? ເຮັດຫຍັງ? ອໍ ຝາກ ຍັງບໍ່ໄດ້ໄປເທື່ອ ຊິເອົາລົດຂຶ້ນເລີຍ ແປງລົດກ່ອນ. ຮະ? ເລື່ອງລົດກັນ. ໂອ້ຍ ຂອບໃຈ. ໂອ້ຍ ຖ້າຄຳໄວ້ແລ້ວມັນລຸບ ດິນລຸບແລ້ວມັນລົ້ມທຸກຄົນ. ໂອ້ ແຕກຮອດພີ້ເລີຍ ປາໂທ້ ນີ້. ໜັກຫຼາຍທຣິບນີ້ ຕອນມາກໍລົ້ມ ຈອດໄວ້ກໍລົ້ມ ໂອ້ຍ ເສຍຫາຍ. ຊິໄດ້ສ້ອມຕື່ມແລ້ວນີ້ ຕື່ມແລ້ວນີ້. ໄປຍັງ? ອຸ້ຍ ໄປກັບບ້ານ. ຝົນຕົກແບບນີ້ ກັບບ້ານນີ້ວ່າຊະໃດ? ເສຍຢູ່ເອີຍ. ຮະ? ອ້າຍຊິລີບໄປທາງໃດ? ດຽວຕົກເລີຍ. ຍົນ ຊິໄປໃສຕໍ່ນີ້? ໄປເສຍຫຍ້າຕໍ່? ເອົາ ກໍໄດ້ ຝົນຕົກກໍຊິໄປຊັ້ນນະ. ໄປກໍບໍ່ແລ້ວ. ເສຍຫຍ້າອັນເຂົາໃຫ້ນະ. ອໍ ນີ້ແມ່ນເມນູໄປຫາມື້ເຊົ້ານີ້ທຸກຄົນ ແມ່ນບໍ່ນີ້? ກໍແມ່ນແຫຼະເນາະ. ແມ່ນລະ ທອດໜູ ທອດໜູ. ອັນນີ້ແມ່ນ ປີ້ງ ປີ້ງໜູ. ໂອ້ ເປັນຈັ່ງໃດ ບ່າວເພີນ ກິນໄດ້ຢູ່ອັນນີ້? ກິນໄດ້ ໄດ້ຢູ່ເນາະ. ໂອ້ ເລືອກຈ້ອງແນມນັ້ນຕອນຄັກໆໄວ້ຢູ່ນີ້. ມີຈ້ອງອີກນີ້ ຈ້ອງແນມນັ້ນຕອນນັ້ນ ໂອ້ ແຊບໆໄວ້ຢູ່. ຜູ້ບ່າວອິວມຽນນີ້ ທັງຫຼໍ່ທັງເກັ່ງເດ້ພີ່ນ້ອງ. ດຽວບໍ່ນັງບໍ່ໄດ້ຖ່າຍທອດວິຖີຊີວິດເພິ່ນໄປເຮັດຮົ້ວເຮັດສວນຫຍັງເທື່ອເນາະ, ແຕ່ເອົາແບບນີ້ກ່ອນ ເພາະວ່າມາເຈີກັນແບບບັງເອີນ ແລ້ວກະມາໃຊ້ຊີວິດຢູ່ນຳກັນແບບສັ້ນໆ ບໍ່ໄດ້ກິນເຂົ້າເດີ ບຸນຕູເດີ ຊ່ວງໃດຊ່ວງໜຶ່ງ. ອ້າຍບໍ່ກິນ ຈັກໜ້ອຍກໍໄດ້ ເຈົ້າມີ ຮະ ແລ້ວ ຮອງທ້ອງໄວ້ກໍດີເດ້ ເຮົາບໍ່ຮູ້ທາງໜ້າເປັນແນວໃດກໍ ມັນອາດຈະຈ້ຳແລງກໍມີກໍ. ເອົາໜ້ອຍໜຶ່ງ ຖ້ວຍໜຶ່ງ ນ້ອຍ ໆ. ບໍ່ກິນຊິບໍ່ເອົາລົງກໍ ເອົາໝາກສາລີ ອ້າຍຊິເອົາໝາກສາລີໄປລະ. ຮະ ໝາກສາລີຕິດລົດໄປນຳ ໝາກສາລີຕົ້ມບົນໂຕນີ້ຍັງກິນໄດ້ຢູ່ເລີຍ. ໂອ້ໂຫ ຫຸງເຂົ້າໃຫ້ບັກຫຼາຍໆເລີຍ. ເອີ ຫຸງເຂົ້າໃຫ້ເຜື່ອ ໃຫ້ກັບແລ້ວຜູ້ໃດຊິມາກິນເຂົ້ານຳນ້ອງວ່າຊັ້ນ. ໂອ້ ດຽວ ນ້ອງເບີນໂຕ ບ່າວຄິງກັບບ່າວເພີນຊິກິນເຂົ້າກັບນ້ອງເບີນໂຕ ແລ້ວກະຊິ ຫຼາຍພຸ້ນບໍ່ ເດີນທາງກັບບໍ່ ບ່າວເພີນ? ແມ່ນ ຫຼືວ່າມື້ແລງກ່ອນຈັ່ງກັບ? ກັບ ຫຼືວ່າຖ້າແດດກ່ອນ? ກັບມື້ນີ້ ບໍ່ຖ້າເນາະ? ບໍ່ຖ້າແລ້ວ. ໂອ້ ດຽວກິນເຂົ້າກັບເມນູໜູທຸກຄົນ ທີ່ນ້ອງເບີນໂຕເພິ່ນພາໄປໃສ່ກະແຕັບ ໝານຢູ່ເດ້. ຕາມອັນຄຳຄົມເຂົາວ່າບໍ່ຫຼໍ່ແຕ່ໝານ ແຕ່ອັນນີ້ທັງຫຼໍ່ທັງໝານເດ້ນີ້ ເນາະ. ບາງຄົນເຂົາບອກວ່າບໍ່ຫຼໍ່ແຕ່ໝານ ແຕ່ຫາກິນໝານ ອັນນີ້ທັງຫຼໍ່ທັງໝານ ທັງຫຼໍ່ທັງໝານ ຊິເອົາແນວໃດອີກເນາະ? ມີນາເຮັດໃສ່ເບັດໝານ ແລ້ວກໍໝົດເທົ່ານັ້ນແຫຼະ. ໂອ້ ມານີ້ ມາເດີ. ມາເດີທຸກຄົນເດີ ກິນເຂົ້ານຳກັນເດີ ເດີ FC ທຸກທ່ານທຸກຄົນ ກິນເຂົ້ານຳກັນເດີ. ໂອເຄ ກິນໜູແລ້ວກໍກິນໜູ. ຫຍັງເກາະ ກິນເຂົ້ານະ ຢ້ານຮ້າງ ຢ້ານຮ້າງ ໂອ້ ລືມ ຢ້ານຮ້າງ. ປີ້ງໜູ ປີ້ງໜູນີ້ວ່າໃດ? ນາວຈິຈິນາວ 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 ໜູປີ້ງ ປີ້ງໜູ ໜູປີ້ງ ປີ້ງໜູ. ແລ້ວທອດເດ? ສອງຄຳ. ທອດເດ? ຈິນນາວ ຈິນນາວ ຈິນ ຈິນ ຈິນນາວ ນາວຈິນ ນາວຈິນ ຈິນນາວ ແລ້ວແຕ່ເຮົາຈະວ່າເນາະ ນາວຈິນ ຈິນນາວ. ນີ້ເຮົາມາກິນເຂົ້ານີ້ ນາວຈິນ ອໍ. ແຊບເດີພີ່ນ້ອງ. ກິນຕົວປີ້ງກ່ອນ ຕົວປີ້ງຄືຫອມໆ. ມັນຕົວທອດ. ບໍ່ຄິວເລີຍເນາະ. ຊ່າງເຮັດເນາະ. ອີກຈັກໜ້ອຍ ເດືອນ 9 ເດືອນ 10 ເດືອນ 11 ແຮ່ງມັນ ໜູນີ້ແຮ່ງແຊບ. ໄວ້ເດືອນ 11 12 15 ກໍອີກ ໄປນອນຕາຍແລ້ວ ໄປນີ້ໄດ້ໜູມາກິນເລີຍ. ລໍຖ້າເບິ່ງອີກທີ ໃສ່ກະແຕັບເນາະ. ກະແຕັບມີຢູ່ ກະຖ້າຊິໄປໄດ້. ຕຽມກະທຽມໄປນຳ ຕຽມຜັກຫອມໄປນຳ. ເອົາກະທຽມໄປນຳ ແລ້ວກໍເອົາອັນ ມີຫ້ວຍບໍ່? ຫ້ວຍກໍມີຄືກັນ. ອໍ ຕ້ອງມີມອງນຳເນາະ ມີແຮ່ໜ້ອຍ. ເອົາແຮ່ກໍໄດ້ ເອົາເບັດກໍໄດ້. ເບັດ ໂອ້ ໄປປັກເນາະ. ດຽວເບິ່ງຮອດຍາມແລ້ວ ດຽວຊິໄປ ຕຳກະທຽມ ເຮັດຄອນເທັນນຳກັນຕື່ມ. ລົດດີ ແລ້ວກໍນ້ຳມັນຫອຍເອືອກ.